ແຕ່ວ່າບາງທີເຮົາເຮັດຜິດອີ່ຫຍັງຫັ້ນນະເນາະ ເຮົາເຮັດຜິດອີ່ຫຍັງນີ້ ບາງທີນີ້ ສາວນິດຫັ້ນ ແມ່ໄລ່ຕີເນາະ ເວົ້າເລື່ອງແບບ ເວົ້າເປັນຕາຢາກຫົວເນາະ ສາວນິດຫັ້ນຖືກແມ່ໄລ່ຕີຕະຫຼອດ ແລ້ວກະ ມີແຕ່ຍາຍນີ້ແຫຼະເອົາ ບໍ່ປະໝາດຍາດຄຸນເດີທຸກຄົນ ບໍ່ປະໝາດຍາດຄຸນເພິ່ນເນາະ ຍາຍນີ້ກໍສ່ຳເປັນແມ່ຂອງສາວນິດຄືກັນເນາະ ທີ່ວ່າຄອຍປົກປ້ອງເບິ່ງລູກຫຼານວ່າຊັ້ນຊະ ບາງທີຍາມແມ່ໄລ່ຕີນີ້ ສາວນິດຫັ້ນແລ່ນລີ້ມາຢູ່ຫຼັງຍາຍເນາະ ຍາຍຈື່ຢູ່ບໍ່? ຈື່. ກາບສະບາຍດີ ສະບາຍດີທຸກຄົນ ມື້ນີ້ພົບພໍ້ກັບສາວນິດພາຊົມ ແລ້ວກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າ ແລ້ວກະມື້ນີ້ເນາະ ມື້ນີ້ກະຄືສາວນິດກະເຮັດໜ້າທີ່ຫຼານທີ່ດີ ກະຄືຊິຊື້ຂອງຝາກຂອງຕ້ອນຈັກເລັກຈັກໜ້ອຍເນາະ ໄປຝາກໄປຕ້ອນແມ່ເຖົ້າຂອງສາວນິດ ແຕ່ວ່າຂອງອີ່ຫຍັງຕ່າງໆຫັ້ນ ສາວນິດຊື້ໄວ້ແລ້ວເນາະ ມີແຕ່ມາເບິ່ງວ່າມັນມີຫຍັງແດ່ເດີ ເພາະວ່າສາວນິດໄປຖາມຍາຍແລ້ວວ່າຢາກກິນຫຍັງ ເພາະວ່າ FC ທາງຝັ່ງໄທ FC ທາງຝັ່ງໄທເນາະ ໃຫ້ການຊ່ວຍເຫຼືອ ເພິ່ນຊ່ວຍໃຫ້ຊື້ໝາກໄມ້ ຫຼືວ່າອາຫານການກິນອີ່ຫຍັງ ນິດກໍໄປຖາມຍາຍເນາະວ່າຍາຍຢາກກິນຫຍັງ ເພິ່ນກໍບອກແລ້ວ ສາວນິດກໍໄປຊື້ແລ້ວ ດຽວໄປເບິ່ງວ່າສາວນິດຊື້ອີ່ຫຍັງແດ່ໃຫ້ຍາຍ ດຽວໄປເບິ່ງທຸກສິ່ງທຸກຢ່າງນຳກັນເລີຍເດີທຸກຄົນ ໄປຕາມສາວນິດໄປ. ໂອເຄ ບັດນີ້ຂອງເຮົາກໍໄດ້ຄົບແລ້ວ ກໍມີແຕ່ເຮົາໄປຝາກຄຸນຍາຍເລີຍເນາະ. ໂອເຄ ກ່ອນອື່ນໝົດເນາະ ສາວນິດກັບຄຸນຍາຍກໍຕ້ອງທັກທາຍສະບາຍດີທຸກຄົນເດີ ທັກທາຍສະບາຍດີ FC ຂອງສາວນິດໝົດສູ່ຜູ້ສູ່ຄົນ. ສະບາຍດີ. ຄຸນຍາຍສາວນິດເພິ່ນບໍ່ຊ່າງເວົ້າຊ່າງວ່າເນາະທຸກຄົນ ເພິ່ນບໍ່ຊ່າງເວົ້າວ່າຊັ້ນຊະ ຈັ່ງໃດກໍນິດຂໍໂທດຂໍອະໄພແທນຄຸນຍາຍຂອງສາວນິດເດີ. ກໍຄືມື້ນີ້ເນາະ ນິດມາຢາມເພິ່ນອີກ ເປັນຈັ່ງໃດຫຼານຊື້ຢາໃຫ້ກິນມື້ນັ້ນ ໂອເຄຢູ່ບໍ່? ໂອເຄ. ເຊົາຢູ່ບໍ່? ໄຄແນ່ບໍ່? ໄຄແນ່. ໄຄແນ່. ແລ້ວກໍພິເສດເນາະ ພິເສດມື້ນີ້ສາວນິດໄດ້ຮັບການຊ່ວຍເຫຼືອຈາກ FC ທາງຝັ່ງໄທເນາະ ຈັ່ງໃດກໍຕ້ອງກາບຂອບບຸນຂອບຄຸນ FC ທາງຝັ່ງໄທເດີ ທີ່ວ່າໃຫ້ການຊ່ວຍເຫຼືອຄອບຄົວຂອງສາວນິດເນາະ ຄືໃນນີ້ແຫຼະ ຄຸນຍາຍເຈັບໄຂ້ໄດ້ປ່ວຍ ສາວນິດກະ ຄັນຊິວ່າແລ້ວກະ ສາວນິດກະເປັນຫຼານທີ່ວ່າຢູ່ໃກ້ຄຽງທີ່ສຸດເນາະ ຄືແມ່ເຖົ້າເອງກະບໍ່ແມ່ນວ່າລາວບໍ່ມີລູກບໍ່ມີຫຼານດອກ ລາວກະມີເນາະ ຕ່າງແຕ່ວ່າລູກຫຼານຂອງລາວແບບໄປທາງໄກນະ ໄປຫາເງິນຢູ່ທາງອື່ນ ໄປທາງໄກ ດົນໆເທື່ອເພິ່ນຊິມານີ້ເນາະ ກະເພິ່ນເຈັບອອດໆແອດໆແບບນີ້ເນາະ ຕາມພາສາຂອງຄົນເຖົ້າ ສາວນິດກະເປັນຫຼານທີ່ວ່າຢູ່ໃກ້ເພິ່ນແດ່ ກະທ່ຽວມາເບິ່ງມາແຍງກັນເນາະ ແລ້ວກະພິເສດມື້ນີ້ສາວນິດໄດ້ຂອງຝາກຂອງຕ້ອນເນາະ ມາຝາກມາຕ້ອນ ອັນນີ້ກໍເປັນຂອງ FC ທາງຝັ່ງໄທເດີ ດີໃຈບໍ່? ດີຫັ້ນແຫຼະ ດີໃຈແຫຼະ. ດີໃຈແມ່ນບໍ່? ໂດຍ ດີໃຈແຫຼະ. ແລ້ວກະປານິນເນາະ ປານິນກໍຄືເພິ່ນກິນເນື້ອໝູກະບໍ່ໄດ້ ເພາະວ່າຕັ້ງຊົງເນາະ ສ່ວນຫຼາຍຕັ້ງຊົງ ແລ້ວກິນນ້ຳມັນຫຼາຍກໍບໍ່ໄດ້ ບັດນີ້ສາວນິດກໍຖາມເພິ່ນວ່າຢາກກິນຫຍັງ ເພິ່ນກໍວ່າເອົາເປັນປາເນາະ ກໍຄືສາວນິດກໍຊື້ປາ 2 ໂລ ແລ້ວກະໝາກໄມ້ 2 ກິໂລເນາະ ແລ້ວກະຜົງຊູລົດໜຶ່ງຖົງ ເພິ່ນວ່ານະທຸກຄົນ ຈັ່ງໃດສາວນິດກະຢາກກາບຂອບບຸນຂອບຄຸນ FC ທາງຝັ່ງໄທອີກຄັ້ງເນາະ ທີ່ວ່າໃຫ້ການຊ່ວຍເຫຼືອທາງຄອບຄົວຂອງສາວນິດ. ແມ່ເຖົ້າມີຫຍັງຢາກເວົ້າບໍ່? ໂອເຄ ດຽວສາວນິດຊິໃຫ້ທຸກຄົນເນາະ ມາພູດຄຸຍກັບນ້ອງເຈນຕື່ມເດີ ເພາະວ່າຊິຖາມເນາະ ບາງທີ FC ຫຼືວ່າຫຼາຍຄົນເພິ່ນຢາກຮູ້ເນາະວ່າ ແມ່ເຖົ້າຢູ່ກັບໃຜ ຫຼານເພິ່ນແມ່ນຄົນໃດ ອັນນີ້ດຽວສາວນິດຊິໃຫ້ຕາກ້ອງເຮົາມາພູດຄຸຍກັບທຸກຄົນເນາະມື້ນີ້ເນາະ. ສາວນິດຊິສຳພາດສາວເຈນ ແລ້ວກະກັບແມ່ເຖົ້າເນາະ ແລ້ວກະເພື່ອໃຫ້ FC ຫຼືວ່າເພື່ອໃຫ້ທຸກຄົນທີ່ເຫັນຄລິບນີ້ຮັບຮູ້ນຳເນາະ. ໄປພູດຄຸຍກັບສາວເຈນເດີບັດນີ້ເດີ. ໂອເຄ ມາບັດນີ້ເນາະ ອັນນີ້ແມ່ນຂອງສຳລັບເດັກນ້ອຍ. ຂອບໃຈ. ຂົ້ວໝີ່ເນາະ ສາວນິດຊື້ໃຫ້ສາວເຈນ ແລ້ວກະເຫັນວ່າເພິ່ນມັກກິນເນາະ. ຈັ່ງໃດບັດນີ້ແມ່ເຖົ້າເຮົາ ໄຄແນ່ລະບໍ່? ໄຄແນ່ພໍໄດ້ລຸກແລ້ວ. ເປັນຈັ່ງໃດບັດນີ້ ຢາກຖາມແມ່ເຖົ້າເນາະ ກໍຄື ເພື່ອທຸກຄົນຢາກຮູ້ເນາະວ່າແມ່ເຖົ້າເພິ່ນຢູ່ກັບໃຜ ແລ້ວກະມື້ນີ້ກະຊິມາເວົ້າກັບແມ່ເຖົ້າແດ່ ແລ້ວກະມາເວົ້າກັບນ້ອງເຈນແດ່ເນາະ. ເອົາ ກ່ອນອື່ນໝົດເລີ່ມຕົ້ນຈາກແມ່ເຖົ້າເດີ. ມື້ນີ້ພໍດີຊິເວົ້າ ກະຢູ່ກັບຫຼານຫັ້ນນະ. ໂດຍ ຢູ່ກັບຫຼານກັບ ໂດຍ ສາວເຈນ ຢູ່ກັບນ້ອງເຈນເນາະ ກັບເຈນ ພໍດີມັນໄປກະໄປຮ່ຳໄປຮຽນ ມາກັບສາວເຈນ ກໍໄດ້ພໍ່ກະຢູ່ນຳເພິ່ນ ເບິ່ງກິນເຂົ້າກິນນ້ຳກະນຳ ເບິ່ງນຳແຍງ ເຂົ້ານ້ຳລຸກບໍ່ໄດ້ ແຕ່ສາວນິດກະລະເບິ່ງຫາ ຜູ້ໃດກະຂອບໃຈເບິດແຫຼະ ຄຳຂ້ອຍນະ ໝົດເທົ່ານັ້ນ. ແມ່ເຖົ້າສາວນິດເພິ່ນບໍ່ຊ່າງເວົ້າຊ່າງວ່າເນາະ ດຽວສາວນິດຊິສຳພາດ ແມ່ນ ສຳພາດພູດຄຸຍກັບສາວເຈນອີກ. ມື້ນີ້ເນາະ ສະພາບອາກາດທາງບ້ານສາວນິດເດີທຸກຄົນ ກະຄືຝົນຕົກເນາະ ແລ້ວກະຂໍໂທດຂໍອະໄພທີ່ວ່າພວກສາວນິດມາໃນຍາມຄ່ຳຄືນເນາະ ຄັນຊິວ່າແລ້ວກະບໍ່ທັນຄ່ຳເນາະ ໃນຂະນະນີ້ເວລາ 18 ນາລິກາ 00 ເດີທຸກຄົນ. ກະຄືທາງ ສປປ ລາວນີ້ ໂດຍສະເພາະແມ່ນທາງລາວໃຕ້ເນາະທຸກຄົນ ກະຄືພາຍຸເຂົ້າເນາະ ພາຍຸເຂົ້າຕັ້ງແຕ່ 3-4 ມື້ຊ້ອນແລ້ວເນາະ ຝົນຕົກແຕ່ເຊົ້າເທົ່າຄ່ຳ ແຕ່ເຊົ້າເທົ່າຄ່ຳ ມື້ໃດກະເນາະ 4 ມື້ຊ້ອນເນາະທຸກຄົນ. ມື້ນີ້ກະເປັນຫຍັງຈັ່ງວ່າມາຕອນຄ່ຳແບບນີ້ເນາະ ມາຊື້ເຄື່ອງຊື້ຂອງໃຫ້ຄຸນຍາຍຕອນຄ່ຳແບບນີ້ ກະຄືແຕ່ເຊົ້າຫັ້ນຝົນຕົກແຮງເນາະທຸກຄົນ ຝົນຕົກແຮງຫຼາຍແລ້ວ ເຮັດໃຫ້ສາວນິດຫັ້ນໄປມາບໍ່ໄດ້ເນາະ ໄປມາຍາກ ໄປມາບໍ່ສະດວກວ່າຊັ້ນຊະ ກະເລີຍວ່າຝົນເລີ່ມເຊົາເນາະ ຝົນເລີ່ມເຊົາແລ້ວ ສາວນິດກະເລີຍມາຊື້ຂອງມາຝາກມາຕ້ອນມາໃຫ້ແມ່ເຖົ້ານີ້ແຫຼະ. ໂອເຄ ໃນຄລິບນີ້ກະຊິບໍ່ມີຫຍັງຫຼາຍດອກເນາະ ກະດຽວຊິໃຫ້ທຸກຄົນເນາະ ພູດຄຸຍກັບນ້ອງເຈນຕື່ມ ດຽວສາວນິດຊິມາສຳພາດພູດຄຸຍກັບນ້ອງເຈນອີກ ເພາະວ່າຄຸນຍາຍຂອງສາວນິດເພິ່ນບໍ່ຊ່າງເວົ້າຊ່າງວ່າເດີທຸກຄົນເດີ. ດຽວສາວນິດຊິໃຫ້ນ້ອງເຈນເນາະ ເວົ້າຕາງໜ້າຄຸນຍາຍຊະເນາະ. ໂອເຄ ໂດຍ ກ່ອນອື່ນໝົດ ກາບທັກທາຍສະບາຍດີ FC ຂອງສາວນິດແດ່. ສະບາຍດີ FC ຂອງສາວນິດທຸກຄົນ. ກ່ອນອື່ນໝົດເນາະ ສາວນິດກະຊິຖາມນ້ອງເຈນເນາະ ອັນນີ້ເປັນນ້ອງສາວ ກະຄືເພິ່ນເປັນລູກນ້າສາວຂອງສາວນິດເນາະ ເຊິ່ງສາວນິດກະຊິໄດ້ເອີ້ນວ່ານ້ອງສາວເນາະ. ໂດຍ ກະສ່ຳວ່າຍາດພີ່ນ້ອງກັນເດີທຸກຄົນເດີ. ກ່ອນອື່ນໝົດເນາະ ສາວນິດກະຊິຖາມສາວເຈນກ່ອນວ່າ ຊິຖາມນ້ອງເຈນກ່ອນເນາະວ່າ ນ້ອງເຈນອາຍຸຈັກປີແລ້ວ? ໂດຍ ນ້ອງກະອາຍຸ 14 ປີແລ້ວເດີ. 14 ປີ ຍັງຮຽນຢູ່ບໍ່? ແມ່ນ ຍັງຮຽນຢູ່ ປີນີ້ຮຽນ ມ.4 ແລ້ວ. ໂອ້ ມ.4 ເອົາ ແລ້ວໄປໂຮງຮຽນທຸກມື້ບໍ່? ແມ່ນ ບໍ່ຂາດ. ກະບາງມື້ຖ້າວ່າບໍ່ສະບາຍກະໜ້າຈະບໍ່ໄດ້ໄປ. ໂດຍ ບັດນີ້ ອັນນີ້ບໍ່ແມ່ນສາວນິດບໍ່ຮູ້ເດີທຸກຄົນ ສາວນິດຮູ້ເນາະ ແຕ່ວ່າຢາກໃຫ້ນ້ອງເຈນເພິ່ນເວົ້າຈາກປາກຂອງເພິ່ນຫັ້ນນະ. ຮູ້ສຶກຈັ່ງໃດມື້ນີ້ ດີໃຈບໍ່ວ່າໄດ້ຂອງຝາກຂອງຕ້ອນຈາກ FC? ຮູ້ສຶກດີໃຈຫຼາຍ ແລ້ວກະຂໍຂອບໃຈທີ່ຊື້ເຄື່ອງມາຝາກນ້ອງກັບຍາຍເນາະ. ຈັ່ງໃດກໍຂອບໃຈຫຼາຍ ໆ. ໂດຍເນາະ ຂອບໃຈຫຼາຍໆເດີ. ແລ້ວກະຊິຖາມນ້ອງເຈນອີກ ຕື່ມອີກເນາະວ່າ ອັນນັ້ນ ທຸກມື້ນີ້ນະ ນ້ອງເຈນຢູ່ກັບໃຜ? ຢູ່ແຕ່ກັບຄຸນຍາຍສອງຄົນບໍ່? ແມ່ນ ທຸກມື້ນ້ອງກໍຢູ່ກັບຍາຍສອງຄົນເນາະ. ເພິ່ນເປັນຫຼານທີ່ດີເນາະ ເປັນຫຼານທີ່ກະຕັນຍູຮູ້ບຸນຄຸນ ຢູ່ກັບຍາຍສອງຄົນທຸກມື້ເນາະ. ໂດຍ ແຕ່ລະມື້ນີ້ລຸກດັງໄຟໜຶ້ງເຂົ້າ ເຮັດກິນເຮັດຢາກ ແມ່ນໃຜເຮັດ ນ້ອງເຈນ ຫຼືວ່າຄຸນຍາຍ? ບາງມື້ກະເປັນນ້ອງ ບາງມື້ກະຍາຍລຸກ. ໄດ້ອີ່ຫຍັງກິນແດ່ແຕ່ລະມື້ ມີແນວກິນແນວຢາກຢູ່ບໍ່? ບາງມື້ກະກິນຜັກເນາະ ກິນລວກຜັກອີ່ຫຍັງນີ້ແຫຼະ ແບບວ່າ ມີຢູ່ບໍ່ແຫຼະ ອາຫານດີໆໃຫ້ກິນ? ກະມີຢູ່ບາງມື້. ແລ້ວພໍ່ແມ່ເພິ່ນກະມາຕະຫຼອດບໍ່ ຫຼືວ່າດົນໆມາເທື່ອໜຶ່ງ? ພໍ່ແມ່ມາກະຈະເດືອນລະເທື່ອເນາະ ຖ້າເພິ່ນມີເວລາວ່າງມາ. ໂດຍ ແລ້ວຄືພໍ່ແມ່ນີ້ເພິ່ນເຮັດວຽກຢູ່ໃສ? ຢູ່ໃກ້ບໍ່? ກະໃກ້ຢູ່ແຖວ ຢູ່ຕ່າງແຂວງເນາະ ຕ່າງຈັງຫວັດເດີທຸກຄົນ. ໂດຍ ຕ່າງແຂວງ. ພໍ່ແມ່ເຮັດວຽກຢູ່ຕ່າງຈັງຫວັດເນາະ ກະຊິມີໂອກາດມາເດືອນໜຶ່ງມາຄັ້ງໜຶ່ງເນາະ ກະຄືມາຢ້ຽມລູກສາວ ແລ້ວກະມາຫາແມ່ເນາະ ມາຫາຍາຍ. ນ້ອງເຈນຢູ່ກັບຍາຍມານີ້ຈັກປີແລ້ວ ແບບເທົ່າທີ່ຈື່ໄດ້ນີ້? ຍາຍຈື່ບໍ່ວ່ານ້ອງເຈນຢູ່ກັບຍາຍຈັກປີ? ອ້າວ ນັບແຕ່ຫ້ອງ ປ.1. ນັບແຕ່ຫ້ອງ ນັບຕັ້ງແຕ່ປະຖົມປີທີ 1 ຈົນມາຮອດດຽວນີ້ ມັດທະຍົມປີທີ 4 9 ປີ. ທຸກຄົນ. 9 ປີເນາະ ເພິ່ນຢູ່ທັງໝົດແມ່ນ 9 ປີເດີທຸກຄົນ. ແມ່ນ ໂອ້ 9 ປີ ຢູ່ມາດົນເຕີບແລ້ວ 9 ປີ ຢູ່ແຕ່ນ້ອຍ ຢູ່ມາດົນແລ້ວ ບໍ່ແມ່ນລືມພໍ່ລືມແມ່ແລ້ວບໍ່ຈັກ? ກະບໍ່ລືມ ບໍ່ລືມເນາະ. ເພິ່ນມາເດືອນລະເທື່ອເນາະ. ໂດຍ ກະມີບໍ່ ແບບວ່ານ້ອງເຈນໄປຫາພໍ່ແມ່ອີ່ຫຍັງ? ກະມີຢູ່ ຈະເປັນຊ່ວງປິດເທີມເນາະ ທີ່ນ້ອງໄປຢາມພໍ່ແມ່ ໄປເຮັດວຽກນຳລາວ ກະຈະປ່ຽນກັນ ໄປເຮັດວຽກອີ່ຫຍັງແລ້ວ ສົມມຸດວ່າໄປຫາພໍ່ແມ່ ໄປເຮັດວຽກອີ່ຫຍັງ? ໄປຫາເພິ່ນ ແລ້ວກະໄປຮັບຈ້າງຫາເງິນນຳ ຊ່ວຍວຽກເພິ່ນນຳ. ໂດຍ ໄປຫາຮັບຈ້າງເນາະ ໄປຫາເຮັດວຽກຮັບຈ້າງນຳເພິ່ນຄືກັນ ເພາະວ່າພໍ່ຂອງນ້ອງເຈນຫັ້ນແມ່ນເພິ່ນເຮັດວຽກຢູ່ບໍລິສັດ ສວນກາເຟເນາະ. ໂດຍ ສວນກາເຟ ສວນຖົ່ວລຽນເນາະ ເພິ່ນເຮັດວຽກຢູ່ພຸ້ນຫັ້ນນະ ແລ້ວກະຊິມີຄົນງານຫຼາຍເນາະ ແລ້ວຄືນ້ອງເຈນນີ້ເພິ່ນກະຊິໄປໃນນາມຄົນງານເນາະ ໄປເຮັດວຽກຫາເງິນ ພໍໄດ້ຊື້ເຄື່ອງເຂົ້າໂຮງຮຽນ. ໂດຍ ຊື້ເຄື່ອງເຂົ້າໂຮງຮຽນ. ແລ້ວນ້ອງເຈນໄປນີ້ດົນບໍ່? ປະມານຈັກເດືອນ? ສົມມຸດວ່າພັກຮຽນໄປນີ້ ຮອດບໍ່ເດືອນໜຶ່ງ? ປະມານປິດເທີມ ເຮົາກໍຈະປິດປະມານ 3 ເດືອນເນາະ. ປະມານ 3 ເດືອນ ໄດ້ໄປເຕັມໝົດ 3 ເດືອນເລີຍບໍ່? ກໍໜ້າຈະ ບາງເທື່ອກໍ 2 ເດືອນ ບາງເທື່ອກໍເຕັມ ປະມານນັ້ນ. ຖ້າວ່າບໍ່ມີໃຜຢູ່ກັບຍາຍ. ອໍ ແລ້ວຖ້າສົມມຸດວ່ານ້ອງເຈນໄປນີ້ ໃຜຢູ່ກັບຍາຍບັດນີ້? ກໍຈະປ່ຽນກັນກັບອ້າຍເນາະ ຖ້າເຮົາໄປເຮັດວຽກແລ້ວ ອ້າຍກໍຈະມາຢູ່ກັບຍາຍ. ປ່ຽນກັນໄປ. ໂດຍ ບາງທີກໍສາວນິດຢູ່ກັບຍາຍເນາະ. ໂດຍ ແມ່ນ. ກໍອັນນີ້ກໍບໍ່ອັນນັ້ນດອກ ເພາະວ່າສາວນິດກໍຢູ່ເຮືອນສາວນິດເນາະ ແຕ່ວ່າກໍເພິ່ນກໍຊິມີລູກຫຼານເພິ່ນມາຢູ່ນຳຫັ້ນນະ. ເພາະວ່າສາວນິດກໍຫຼານຢູ່ ແຕ່ວ່າກໍບໍ່ໄດ້ຢູ່ເຮືອນຫຼັງດຽວກັນວ່າຊັ້ນຊະເນາະ. ແລ້ວຄືບັດນີ້ນ້ອງເຈນໄປ ຕົວຢ່າງວ່າໄປ 3 ເດືອນເນາະ ໄປຮັບຈ້າງ 3 ເດືອນນີ້ ໄດ້ເງິນປະມານເທົ່າໃດນ້ອງເຈນ? ຕົວຢ່າງວ່າເດືອນໜຶ່ງນີ້ນ້ອງເຈນໄດ້ເທົ່າໃດ? ໄປເສຍຫຍ້າຮັບຈ້າງຫັ້ນເອົາ ໄປເປັນກຳມະກອນເສຍຫຍ້າຮັບຈ້າງນີ້ ເດືອນໜຶ່ງນ້ອງເຈນໄດ້ເງິນເດືອນເທົ່າໃດເດືອນໜຶ່ງ? ໜ້າຈະໄດ້ປະມານ 2,100,000 ກີບ. ໂອ້ 2,100,000. ໂອ້ຍ ສະໄໝສາວນິດນີ້ບໍ່ໄດ້ຮອດລ້ານເດີທຸກຄົນ. ສະໄໝສາວນິດໄປ ຕົວຢ່າງວ່າສະໄໝແຕ່ກີ້ສາວນິດກໍເຄີຍໄປຮັບຈ້າງເນາະ ນ້ອຍສ່ຳສາວເຈນນີ້ແຫຼະ ອາຍຸ 13 14 ປີນີ້ໄປຫາຮັບຈ້າງເນາະ ໄປຫາຮັບຈ້າງເສຍຫຍ້າກາເຟ ສ່ວນຫຼາຍກໍດີ ກໍຊິໄດ້ຢູ່ເງິນເດືອນຫັ້ນປະມານ 800,000 ກີບ ສູງສຸດເດີທຸກຄົນ 800,000 ກີບ ຖືວ່າສູງສຸດເນາະ. ແຕ່ວ່າດຽວນີ້ຫັ້ນ ເດັກນ້ອຍສ່ຳນີ້ເນາະ ໄດ້ 2 ລ້ານປາຍນີ້ ຖືວ່າກະ ຖືວ່າສູງເດີທຸກຄົນ 2,100,000 ບໍ? ໂດຍ 2,100,000 ກະຊິເປັນເງິນໄທກະຊິປະມານ 3,000 ກວ່າໆເນາະ ປະມານ 3,000 ກວ່າໆ. ແລ້ວຕົວຢ່າງວ່ານ້ອງເຈນນີ້ໄດ້ເງິນມາແລ້ວ ນ້ອງເຈນເອົາໄປເຮັດອີ່ຫຍັງ? ເອົາໄປຊື້ແນວຢູ່ແນວກິນບໍ ຫຼືວ່າຊື້ເຄື່ອງນຸ່ງຂອງຖືອີ່ຫຍັງ? ນ້ອງກໍຈະຊື້ປະມານເຄື່ອງໃຊ້ທີ່ຈຳເປັນແດ່ ແລ້ວກະເຄື່ອງນັກຮຽນ. ອໍ ເຄື່ອງເຂົ້າຮຽນແດ່ ແລ້ວກະໃຫ້ແມ່ແດ່ ໃຫ້ຍາຍ. ໂອ້ ມີໃຫ້ແມ່ແດ່ ມີໃຫ້ແມ່ແດ່ອີກ. ແມ່ນ. ໂອ້ ແຕ່ຖ້າວ່າໄດ້ຫຼາຍກໍຈະໃຫ້ເພິ່ນ. ແຕ່ຖ້າວ່າ ແລ້ວຖືໄປໂຮງຮຽນແຕ່ລະມື້ນີ້ເທົ່າໃດ? ໄດ້ຖືໄປບໍ່ ຫຼືວ່າບໍ່ໄດ້ຖື? ຖື ບາງມື້ກໍຈະ 10,000. ບາງມື້ກໍ 10,000 ກີບ. ໂດຍ. 10,000 ກີບ ເທົ່າໃດວະ? ເງິນໄທນີ້ປະມານ 5 ບາດບໍ່ ຖືກບໍ່? ສາວນິດກໍບໍ່ຊ່າງຊິວ່າເນາະ. 10 20,000 ກີບ. ປະມານ ໂອ້ ແຕ່ລະມື້ເລີຍບໍ່? ແມ່ນ. ໂອ້ ບາງມື້ກໍບໍ່ໄດ້ຖືແດ່. ບາງມື້ບໍ່ມີເງິນກໍບໍ່ໄດ້ຖື. ໂດຍ. ຖືວ່າດີໄດ໋ເນາະ ສະໄໝນ້ອງເຈນຮຽນນີ້ຍັງມີເງິນຖື. ສະໄໝສາວນິດຮຽນນີ້ ທຸກຄົນ ບໍ່ແມ່ນຢາກເວົ້າເນາະ ບໍ່ມີເງິນ ບໍ່ມີອີ່ຫຼີເດີທຸກຄົນເດີ. ກິນເຂົ້າກະບໍ່ເຕັມບໍ່ອີ່ມ ບາງທີກະບໍ່ເຕັມອີ່ມນະທຸກຄົນ. ສະໄໝສາວນິດນີ້ຖືວ່າລຳບາກຫຼາຍເນາະ ອີກຢ່າງກະບໍ່ແມ່ນຊິມີບ່ອນຫາເງິນຫາຄຳວ່າຊັ້ນຊະ ຫາເງິນຫາຄຳຍາກ. ແຕ່ວ່າທຸກມື້ນີ້ມັນກະມີບ່ອນຫາເງິນຫາຄຳຫັ້ນກະພໍມີຢູ່ ຄັນເຮົາຊິໄປຫາເນາະ ແຕ່ວ່າມັນກະສະດວກສະບາຍຫຼາຍຂຶ້ນແຫຼະທຸກມື້ນີ້ເນາະ ມີລົດລາງພາຫະນະອີ່ຫຍັງ. ແຕ່ກີ້ນີ້ລົດກະບໍ່ມີ ອີ່ຫຍັງກະບໍ່ມີ ແຕ່ວ່າດຽວນີ້ຫັ້ນກະພໍມີຢູ່ຊ່ອງທາງການທຳມາຫາກິນ ຫຼືວ່າເງິນຄຳອີ່ຫຍັງ. ຫາກແຕ່ວ່າຄ່າແຮງທາງລາວ ທຸກຄົນໃຫ້ຮູ້ໄວ້ກະວ່າຄ່າແຮງທາງລາວຖືກເນາະ ຕ່ຳທີ່ສຸດ ຄ່າແຮງທາງລາວນະ ຄ່າຄອງຊີບແພງ ຄ່າແຮງຕ່ຳ ທີ່ເຂົາເວົ້າແບບນັ້ນແຫຼະທຸກຄົນ. ຄລິບນີ້ສາວນິດກະຊິບໍ່ມີຫຍັງຫຼາຍເນາະທຸກຄົນ ກະຊິມາຢ້ຽມຢາມແມ່ເຖົ້າ ແລ້ວກະໃຫ້ຂອງຝາກຂອງຕ້ອນເພິ່ນເນາະ ກະຄື ນີ້ແຫຼະ ກໍໃຫ້ທັງແມ່ເຖົ້າແດ່ ແລ້ວກໍໃຫ້ທາງນ້ອງເຈນແດ່ເນາະ ຊ່ວຍເຫຼືອກັນໄປວ່າຊັ້ນຊະ. ເພິ່ນກໍອາໄສຢູ່ສອງຄົນ ເງິນຄຳດຳແກ້ວກໍຂາດໆເຂີນໆ ກໍມີແຕ່ ອັນນີ້ກໍເປັນຈຳນວນສິ່ງຂອງເນາະ ເປັນສິ່ງຂອງທີ່ວ່າສາວນິດຊື້ມາຝາກມາຕ້ອນເພິ່ນ ອາການໄຂ້ຂອງເພິ່ນດຽວນີ້ກໍໄຄແດ່ແລ້ວເນາະ. ສາວນິດກໍຊິບໍ່ມີຫຍັງຫຼາຍເນາະ ກໍຊິມີແຕ່ສິ່ງຂອງໝາກໄມ້ ແລ້ວກໍສິ່ງທີ່ເພິ່ນຢາກໄດ້ເນາະ ເອົາມາໃຫ້ເພິ່ນ ແລ້ວກໍຊິມີເງິນຈຳນວນເລັກໆນ້ອຍໆເນາະ ພໍໃຫ້ເພິ່ນຕິດໄມ້ຕິດມືເພິ່ນ ພໍໃຫ້ເພິ່ນມີກຳລັງໃຈເນາະ. ສາວນິດກໍຮູ້ສຶກດີໃຈ ແລ້ວກໍຂອບໃຈຫຼາຍໆເນາະ ສຳລັບ FC ທີ່ໃຫ້ການຊ່ວຍເຫຼືອ ໂດຍ ຂອບໃຈ ທາງຄອບຄົວຂອງສາວນິດ. ເອົ້າ ມີແຕ່ສາວນິດຊິໃຫ້ອັນເປັນນ້ຳໃຈເລັກໆນ້ອຍໆເນາະ ຂໍໃຫ້ເພິ່ນມີກຳລັງໃຈວ່າຊັ້ນຊະ. ໃຊ່ເລີຍ ຫາເງິນກ່ອນ ໃຊ່ເນາະ ເງິນ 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 ນີ້ເດ້. ອັນນີ້ກະຊິເປັນເງິນເນາະ ຈຳນວນ 200,000 ກີບ. ສາວນິດກະຊິໃຫ້ແມ່ເຖົ້າຖືໄວ້ເພື່ອເປັນຂອງຕິດໄມ້ຕິດມືເນາະ ເພື່ອເປັນຂວັນຕິດໄມ້ຕິດມືເພິ່ນ ຂໍໃຫ້ເພິ່ນມີກຳລັງໃຈ ແລ້ວກະຊ່ວງເຊົາຈາກໄຂ້ໂດຍໄວ. ໄດ້ເງິນຈາກ FC ແບບນີ້ດີໃຈບໍ່? ດີໃຈ ດຽວນີ້ສາວນິດເຈັບ ບາງທີຢາຢູ່ບໍ່ມີໃຫ້ສາວນິດຊື້ ອີຫຍັງກະຂາດໆເຂີນໆ ຂອງກິນຂອງຢາກສາວນິດຊື້. ຂອບໃຈ ຂອບໃຈ ເນາະ. ຈັ່ງໃດກະສາວນິດກັບນ້ອງເຈນເນາະ ກະກາບຂອບບຸນຂອບຄຸນ FC ເໝິດສູ່ຜູ້ສູ່ຄົນເດີ ທີ່ວ່າໃຫ້ການຊ່ວຍເຫຼືອ ສະໜັບສະໜູນ ຊັບພອດເນາະ ຄັນຊິວ່າແລ້ວກະໃຫ້ການຊ່ວຍເຫຼືອເບິ່ງແຍງເນາະ ຄອບຄົວຂອງສາວນິດ. ຈັ່ງໃດສາວນິດກັບແມ່ເຖົ້າ ແລ້ວກະນ້ອງເຈນ ຈັ່ງໃດກະກາບຂອບບຸນຂອບຄຸນ FC ເໝິດສູ່ຜູ້ສູ່ຄົນເດີ. ອັນນັ້ນມີຢ່າງໜຶ່ງອີກເນາະ ທີ່ວ່າສາວນິດຍັງບໍ່ທັນໄດ້ເວົ້າສູ່ FC ທຸກຄົນໄດ້ຟັງເນາະ ກະຄືຕອນຍັງນ້ອຍເນາະ ຕອນສາວນິດຍັງນ້ອຍໆນະທຸກຄົນ ກະບໍ່ນ້ອຍຫຼາຍດອກເນາະ ກະຊິປະມານ 7-8 ປີເນາະ ສ່ຳຮູ້ຄວາມຄົນວ່າຊັ້ນຊະ. ແມ່ສາວນິດເນາະ ແບບວ່າ ກະດ້ວຍຄວາມທີ່ແບບເປັນພໍ່ເປັນແມ່ທີ່ດີຫັ້ນແຫຼະ ແຕ່ວ່າບາງທີເຮົາເຮັດຜິດອີ່ຫຍັງຫັ້ນນະເນາະ ເຮົາເຮັດຜິດອີ່ຫຍັງນີ້ ບາງທີນີ້ສາວນິດຫັ້ນແມ່ໄລ່ຕີເນາະ ເວົ້າເລື່ອງແບບ ເວົ້າເປັນຕາຢາກຫົວເນາະ ສາວນິດຫັ້ນຖືກແມ່ໄລ່ຕີຕະຫຼອດ ແລ້ວກະ ມີແຕ່ຍາຍນີ້ແຫຼະ ເອົາ ບໍ່ປະໝາດຍາດຄຸນເດີທຸກຄົນ ບໍ່ປະໝາດຍາດຄຸນເພິ່ນເນາະ. ຍາຍນີ້ກໍສ່ຳເປັນແມ່ຂອງສາວນິດຄືກັນເນາະ ທີ່ວ່າຄອຍປົກປ້ອງເບິ່ງລູກຫຼານວ່າຊັ້ນຊະ. ບາງທີຍາມແມ່ໄລ່ຕີນີ້ ສາວນິດຫັ້ນແລ່ນລີ້ມາຢູ່ຫຼັງຍາຍເນາະ. ຍາຍຈື່ຢູ່ບໍ່? ຈື່ ໃຜຊິບໍ່ຈື່ ແມ່ເຈົ້າຕັ້ງໃຈຮອນອີ່ຫຼີຫຼໍ. ມາຄອຍເວົ້ານຳລູກນຳເຕົ້າດີ ນຳຫຼານນະ ຮັກຮັກແພງຄືສາວນິດ ເນາະ. ເວົ້າມາແລ້ວກໍເປັນຕາຢາກຫົວເດີທຸກຄົນ ເພາະວ່າຕອນຍັງນ້ອຍຫັ້ນ ສາວນິດຄິດວ່າຫຼາຍຄົນກໍຄືຊິເຈີຄືກັນກັບສາວນິດເນາະ ແບບວ່າພໍ່ແມ່ຮ້າຍ ແລ້ວກໍແລ່ນໄປຫາຍາຍນະທຸກຄົນ ແລ່ນໄປລີ້ຢູ່ຫຼັງຍາຍ ແລ້ວກໍແມ່ກໍບໍ່ກ້າຮ້າຍບາດນີ້ນະ ເພາະວ່າຍາຍຢູ່ຕໍ່ໜ້າຫັ້ນນະ. ແລ້ວກໍ ຫຼັງຈາກທີ່ວ່າມາລີ້ແລ້ວ ແລ້ວກະພໍແບບວ່າພໍ່ແມ່ໜີແລ້ວເນາະ ພໍ່ແມ່ບໍ່ຢູ່ແລ້ວ ແລ້ວກະກັບເມືອເຮືອນຄືນແລ້ວບາດນີ້ ກະຊິວ່າແລ້ວກະຕອນຍັງນ້ອຍກະໄດ້ຮັບການຊ່ວຍເຫຼືອຈາກຍາຍນີ້ແຫຼະ ກະຄືແນວນີ້ເນາະ ໃຫຍ່ມາແລ້ວກະຕ້ອງຕອບແທນບຸນຄຸນຂອງເພິ່ນເນາະ ຮູ້ຈັກເບິ່ງແຍງ ເຈັບໄຂ້ໄດ້ປ່ວຍຫຍັງກະ ເບິ່ງວ່າຊັ້ນຊະ. ສຳລັບຄລິບນີ້ເນາະ ສາວນິດກັບຄອບຄົວກະຊິບໍ່ມີຫຍັງຫຼາຍ. ກ່ອນອື່ນໝົດກະກາບຂອບບຸນຂອບຄຸນ FC ທາງຝັ່ງໄທ ທີ່ວ່າໃຫ້ການຊ່ວຍເຫຼືອສະໜັບສະໜູນ ຊັບພອດເນາະ ແລ້ວກະໃຫ້ການຊ່ວຍເຫຼືອ ໃຫ້ການເບິ່ງແຍງທາງຄອບຄົວຂອງສາວນິດແຫຼະ. ສຳລັບຄລິບນີ້ເນາະ ສາວນິດກັບຄອບຄົວກະຊິຂໍໂຕເນາະ ລາທ່ານຜູ້ຊົມ ຫຼືວ່າລາທຸກຄົນໄປກ່ອນ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຂອບໃຈ.